ໂອ້ ປາ. ປິດກ່ອນ. ໜັກຄືຈະຕົກໜັກກະອີກເກາະ. ຈັບກັນເລີຍ. ໃສ່ຖົງ. ແມ່ໄປໃສ່ປຸງອີກແລ້ວ. ໂອເຄ ໄປ ປະມານ 10-20 ນາທີ ຖ່າຍຊີ້ນແລ້ວກໍຊິຖອກມາລະ ໂອເຄ ໄປກັນ. ໂອເຄ ມາແຖມກີ່ອີກລະ ຖ້ວຍແລກ ມາປະນະນີ້ ນີ້ ໂອເຄ ຄ່ອນຂ້າງທີ່ຈະມາກນະ ພໍໄດ້ເບືອນໃຫຍ່ກວ່ານີ້ນະ ອີຝາກເບືອນມາໃຫ້ ເບືອນມາຫ້ອຍລະ ຊິໄດ້ຫັນເບືອນມາກນະ ນີ້ ປອກເລີຍ ຈີ່ຫອຍອະ. ເມື່ອກີ້ກໍຕ້ອງກະໃຫ້ລຳບອດເອົາມີ ຊິເລັ່ງອັນເພື່ອນຊີ້ນອີກຊິມາຫັ້ນນະ. ໂອເຄ ມາແຖມລະ ຢູ່ ຊິເລີ່ມມາແລ້ວ ໂອເຄ. ໂອເຄ ຍັງມາແຖມລະ ຢູ່ໃນໂອກໍມາໂຫດແລ້ວອີ ລວຍເລີຍກັນແຕ່ເລີຍ ໂອເຄ ວ່າຄວນລ່ຳແລ້ວນະ ຝີມືລະດັບຊຸບເປີເຊຟແລ້ວ ມາສເຕີເຊຟ ໂອເຄ ຖ້າຍັງມາແຖມກູລະເທື່ອນີ້ ຄລິບນີ້ ຖ້ານ້ອງທີ່ຊິກົດໄລ ກົດແຊ ແລະ ກົດຕິດຕາມ ໂອ້ ນັ້ນເພື່ອມາກຳລັງໃຈໃນການຖ່າຍຄລິບຕໍ່ຍອດ ບໍ່ວ່າແມ່ນຄລິບວິດີໂອໜ້າ ສຳລັບວິດີໂອນີ້ກໍສະບາຍເລີຍ.